ເອົາ ສະບາຍດີ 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 ເອັຟຊີຂອງອ້າຍບ່າວເພັດ. ພົບກັນເຊັ່ນເຄີຍກັບອ້າຍບ່າວເພັດ ຄົນມັກຮັກການກະເສດ. ມື້ນີ້ນຳພາພີ່ນຳພານ້ອງມາກວດກາເບິ່ງສະມາຊິກ ໂດຍສະເພາະກະຊິແລກປ່ຽນບົດຮຽນກັບບັນດາທ່ານເອັຟຊີ ຜູ້ທີ່ມີຈິດໃຈຮັກມັກໃນການລ້ຽງສັດເນາະ. ມື້ນີ້ນຳສະເໜີ ຫຼືວ່າແລກປ່ຽນນຳບັນດາທ່ານກ່ຽວກັບສັດເນາະ. ຫຼັງຈາກອ້າຍບ່າວເພັດໄດ້ປະສົມ ຖືວ່າເອົາຜູ້ທັບມາແລ້ວປະມານເດືອນ ເດືອນປາຍ 2 ເດືອນເນາະ, ບາງໂຕກະຕິດ ບາງໂຕກະບໍ່ຕິດ. ສະນັ້ນ ສັດປະເພດນີ້ກະຖືວ່າຄ່ອນຂ້າງຈະທັບໄວເນາະ, ໂດຍສະເພາະກະນີ້ ແມ່ດຳທີ່ເກີດເນາະ ລູກຍັງນ້ອຍໆນີ້ ທີ່ໄດ້ອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ ພ້ອມກັນເກີດສອງແມ່ ມາມື້ນີ້ຖືວ່າເປັນສັດລະເນາະ ຊິເລີ່ມເຊີງລະ. ມີຈຳນວນຢູ່ສາມແມ່ມື້ນີ້ ສາມສີ່ແມ່ເນາະ. ແມ່ນັ້ນຖືວ່າລຸລູກ ລຸລູກແລ້ວຖືວ່າປົວມາດີ ມາມື້ນີ້ກໍເປັນສັດລະນີ້. ອາການທີ່ແບ້ເປັນສັດເປັນເຊີງ ຫຼືວ່າມັນຊິເຊີງກັນນີ້ ແມ່ນີ້ກໍເລີ່ມລະນີ້ເນາະ. ຫຼັງຈາກລູກນ້ອຍໃຫຍ່ກັບແມ່ນີ້ ກັບແມ່ດຳນີ້ເກີດເນາະ ຖືວ່າເລີ່ມລະ ອັນນີ້ກໍເລີ່ມຊິເປັນສັດລະ. ເພາະວ່າເຮົາສັງເກດແລ້ວກໍເຊີງລະວ່າຊັ້ນສາ ມາດຕະຖານນີ້ເນາະ ເຊີງລະນີ້ ເດືອນປາຍພີ່ນ້ອງເອີຍ ຖືວ່າເປັນສັດໄວໆເນາະ. ຖືວ່າລູກມັນ ໂຕນີ້ລູກຂອງແມ່ນີ້ ຖືວ່າເຊີງລະ ສາມສີ່ແມ່ເນາະ. ຖືວ່າສັດປະເພດນີ້ຖືວ່າເຊີງໄວເນາະ ເປັນສັດທີ່ເສດຖະກິດ. ນອກຈາກນັ້ນກະແມ່ອື່ນ ໂຕທີ່ປະສົມ ຫຼືວ່າທັບເຊີງບໍ່ຕິດ ກໍຖືວ່າມັນຈະປະມານເດືອນປາຍ ກໍຖືວ່າເປັນສັດໃໝ່ເນາະ ບາງໂຕກໍຕິດໄປເນາະ. ລັກສະນະຫາງຂອງມັນຈະແກວ່ງດິກໆໆຢູ່ ກະໂຕຜູ້ຈະພະຍາຍາມເຊີງເນາະ ຫວງແມ່ ແລ້ວກະເຊີງປະມານຢູ່ສອງສາມມື້ຈົນຕິດເນາະ ຈົນຕິດຈຶ່ງເຊົາ. ສັນຊາດຕະຍານມັນຈະຮູ້ເອງເນາະ. ຖືວ່າໂຕໃດທີ່ບໍ່ຖືພາ ເຊີງບໍ່ຕິດ ທັບບໍ່ຕິດ ກໍຖືວ່າເປັນສັດເປັນກິນມາ ກໍຖືວ່າເຮັດໃຫ້ໂຕຜູ້ຫັ້ນເຊີງ ຮອມເຊີງໃໝ່. ອັນນີ້ກໍເປັນແລ້ວຄືກັນພີ່ນ້ອງເອີຍ ແມ່ນີ້ ແມ່ນີ້ທີ່ອ້າຍບ່າວເພັດລຸລູກເນາະ ໂຕນີ້ລຸລູກ ແທ້ງລູກ ກໍຖືວ່າເລີ່ມເປັນອີກລະ ຫາງສັ່ນດິກໆໆ ກໍຖືວ່າເພິ່ນພ້ອມທັບລະເນາະ. ອັນນີ້ແມ່ນອາການຂອງສັດປະເພດໂຕແມ່ທີ່ປະສົມພັນບໍ່ຕິດເນາະ ກໍເຮັດໃຫ້ມີສ້າງເຊວ ຫຼືວ່າສ້າງແຊນຂຶ້ນມາໄວ ພາຍໃນປະມານເດືອນໜຶ່ງເດືອນປາຍ ກໍຖືວ່າເປັນເພດເປັນສັດ ສາມາດເຊີງ ສາມາດທັບໄດ້ອີກເນາະ. ສຳລັບໂຕຜູ້ເນາະ ໂຕຜູ້ນີ້ ອ້າຍບ່າວເພັດຈະບໍ່ແນະນຳ ບໍ່ໃຫ້ເອົາແບ້ອ່ອນເກີນໄປເນາະ. ອັນນີ້ແມ່ນບໍ ຫາກໍໄດ້ 5 ເດືອນປາຍ ຫຼືວ່າສູງສຸດກໍແມ່ນ 6 ເດືອນແຫຼະ ຖືວ່າເອົາມາຕິດແມ່ມາເນາະ. ຈະບໍ່ແນະນຳວ່າໃຫ້ທັບ ໃຫ້ເອົາມາເປັນພໍ່ພັນ ຕ້ອງເອົາໂຕແກ່ໆໜ້ອຍໜຶ່ງເນາະ ຖືວ່າເປັນການດີທີ່ສຸດເນາະ. ແຕ່ວ່າຊ່ຳນີ້ກໍ ຖ້າຫາກບໍ່ມີ ກໍຖືວ່າເຊີງໄດ້ລະເນາະ ແຕ່ວ່າແຕ່ຈະແຂງແຮງຫຼືບໍ່ ກໍບໍ່ທໍ່ໂຕທີ່ແກ່ 8-9 ເດືອນ ຫຼືວ່າປີປາຍເນາະ ຖືວ່ານ້ຳເຊື້ອອາດຈະແຂງແຮງ. ອັນນີ້ເພິ່ນກິນອີ່ມລະ ອີ່ມແລ້ວລະເຂົ້າຄອກ ກະກຽມໄຈ້ຂົນ ໄຈ້ຂົນນະທ່ານ. ອັນນີ້ແມ່ນສັດທີ່ລ້ຽງແບບສະບາຍໆເນາະ ແລກປ່ຽນມາດຕະຖານ. ຜູ້ທີ່ຢາກຈະເລາະທົດລອງລອງເບິ່ງສັດປະເພດນີ້ ຖືວ່າເປັນສັດ ເປັນການປະສົມໄວ ການປະສົມພັນ ແລ້ວກະເກີດແມ່ແຜ່ລູກໄວ ຖ້າເຮົາຮູ້ຈັກຮັກສາເບິ່ງແຍງສຸຂະພາບຂອງມັນເນາະ. ຍຸກຢາທານັງ ຫຼືວ່າຫຍ້າພຽງພໍ ຖືວ່າແນ່ນອນເນາະ. ຖືວ່າບໍ່ທັນອອກນົມ ກໍຖືວ່າເປັນສັດເນາະ ພຽງແຕ່ປະມານເດືອນປາຍ ຫຼືວ່າ 2 ເດືອນ ກໍຂຶ້ນກັບແມ່ພັນທີ່ແຂງແຮງ ກິນຫຍ້າດີເນາະ. ກໍຖືວ່າເປັນທັບເດືອນປາຍ ເດືອນປາຍໂຕນີ້. ອັນນີ້ຢາກຍົກໃຫ້ບັນດາທ່ານ FC ຫຼືວ່າແຟນເຟສອ້າຍບ່າວເພັດເນາະ ຮູ້ນຳກັນ. ສິ່ງໃດທີ່ເປັນບົດຮຽນເນາະ ບາງທ່ານອາດຈະຍັງສົງໄສຢູ່ ບໍ່ແນ່ໃຈວ່າເປັນແນວໃດແນວໃດເນາະ ບາງທ່ານກະປະສົບການສູງເນາະ. ອັນນີ້ບອກເລົ່າກະຊິບໃຫ້ພີ່ໃຫ້ນ້ອງເຮົາ FC ຜູ້ທີ່ຈະຄິດລ້ຽງໃໝ່ເນາະ. ຄືໂຕນີ້ນີ້ກໍເລີ່ມລະນີ້ ບໍ່ດົນ ອີກປະມານສີ່ໜ້າຫ້າມື້ ຫຼືວ່າທິດຊິມາ ຮັບປະກັນແນ່ນອນເນາະ. ອັນນີ້ຜົນຜະລິດຂອງຊາວກະສິກອນເຮົາ ບໍ່ໄດ້ຍາກ ແລ້ວກໍບໍ່ໄດ້ງ່າຍມາດຕະຖານເນາະ. ລ້ຽງສັດປະເພດນີ້ ສຳຄັນສຸດອາຫານ ແລະ ສະຖານທີ່. ບາງທ່ານບໍ່ມີຕົ້ນທຶນ ກໍສາມາດຈັບຈອງ ແລ້ວກໍຊື້ຈັກໂຕສອງໂຕເນາະ ທົດລອງເບິ່ງກ່ອນ ເປັນການດີທີ່ສຸດໃນການລ້ຽງ ສຶກສາເບິ່ງນິໄສໃຈຄໍຂອງມັນ. ຫຼັງຈາກຮູ້ຈັກນິໄສໃຈຄໍແລ້ວ ກໍທ່ານສາມາດເນາະ ທ່ານສາມາດນຳມາລ້ຽງຕົວຈິງ ຫຼືວ່າຂະຫຍາຍຕື່ມຫຼາຍໆສິບແມ່ ຍິ່ງເປັນການດີເນາະ. ຖ້າເຮົາຫາກລ້ຽງນ້ອຍ ກໍຖືວ່າເວລາອາດຈະເສຍໄປ ເພາະວ່າປີໜຶ່ງຈະອອກລູກພຽງແຕ່ສອງຄັ້ງເນາະ. ຖ້າເຮົາໄດ້ລ້ຽງແລ້ວ ຢາກແນະນຳວ່າ ພື້ນທີ່ພ້ອມແລ້ວ ສາມາດສຸມກຳລັງແຮງໃສ່ເລີຍ ບັນດາທ່ານເນາະ. ອ້າຍບ່າວເພັດກະເຊັ່ນດຽວກັນ ທົດລອງມາແລ້ວປີໜຶ່ງ 2-3 ປີ ແລ້ວກະຖືວ່າຮູ້ຈັກຈັງຫວະ ແຕ່ຄືວ່າວິຊາແພະ ວິຊາແບ້ ຈະບໍ່ເສັດສິ້ນເນາະ ຖືວ່າສິ່ງທ້າທາຍ ຫຼືວ່າພະຍາດມັກຈະຕາມມາຢູ່ສະເໝີ. ແຕ່ສຳຄັນສຸດ ມັກຫົວໃຈກໍຄືການຕິດຕາມເບິ່ງທຸກມື້ ທຸກມື້ ຍິ່ງເປັນການດີເນາະ ເພື່ອເຮົາຈະໄດ້ປ້ອງກັນພະຍາດພະເຍົາທີ່ຈະມາບຽດບຽນ ຫຼືວ່າເຂົ້າສັດເຮົາໄດ້ເນາະ ແກ້ໄດ້ທຸກມື້ທຸກສະຖານະການ ຕາມສະພາບແວດລ້ອມວ່າຊັ້ນສາເນາະ. ມື້ນີ້ເອົາສ່ຳນີ້ສາກ່ອນບັນດາທ່ານ ອວຍໄຊພອນພວກທ່ານຈົ່ງມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ. ຜູ້ໃດລ້ຽງສັດກໍໃຫ້ແຜ່ພັນຂະຫຍາຍດີເນາະ. ສຳລັບວັນນີ້ ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.